ທັກທາຍສະບາຍດີພໍ່ແມ່ພີ່ນ້ອງ, ຕອນນີ້ກະກະກຽມເນາະ ຫຼັງຈາກຮູ້ຂ່າວວ່າຊິໄດ້ຍ້າຍອີກ ມາຢູ່ນີ້ປະມານສອງສາມທິດ ສາມສີ່ທິດ. ທີມງານເຮົາກະພາກັນເກັບເຄື່ອງເກັບຂອງແລ້ວບາດນີ້ ຊິໄດ້ຍ້າຍໄປບ່ອນໃໝ່ເນາະ, ຍ້າຍເຂົ້າໄປອອບຟິດແດ່ ໄປເຮັດວຽກແດ່. ໂອ້ ເອົາ ເບິ່ງ ຊິພາເບິ່ງບັນຍາກາດບາດນີ້. ຝົນກໍຕົກລົງມາ ພໍ່ແມ່ພີ່ນ້ອງເອີຍ, ບາດນີ້ເລີ່ມຄຶ້ມຟ້າມົວຝົນໄປແລ້ວ. ກະກຽມ ກະກຽມ ເອົາ ໄປກ່ອນ ໄປກ່ອນ ບາຍບາຍ ບາຍບາຍ. ຫຼັງຈາກມາຢູ່ນີ້ເນາະ ສອງສາມທິດແລ້ວ ໄປກ່ອນ ໄປກ່ອນ ບາຍບາຍ ບາຍບາຍ. ມ້ຽນເຄື່ອງມ້ຽນຂອງ ໂອ້ ສຳພາລະ ໝໍ້ແຫກແຕກກະໂປະ ເປັນຈັກເປັນຫຍັງ ນີ້ອີກ. ໂອ້ ເຄື່ອງແຕ່ງຢູ່ຄົວກິນ ຈັກແມ່ນຫຍັງ ໂຕແມ່ນຫຍັງບາດນີ້ ມ້ຽນໃສ່ ເກັບໃສ່ແກັດໃສ່ຫຍັງລຽບຮ້ອຍ ຂອງໃຜຂອງມັນ. ຂຽນຊື່ໄວ້ ຢ້ານມັນຫຼົງກັນເດ້. ນີ້ກໍແມ່ນໃນເທເດີເນາະ ເທເດີ ບ່ອນເຮັດວຽກເດ້ນີ້ ເທເດີ ເຄື່ອງຂອງເຕັມທີ່ເລີຍ. ເປັນກະເປົາ ກະເປົາຂອງໃຜຂອງມັນເລີຍ. ໃຄແນ່ແຕ່ວ່າຂຽນຊື່ໄວ້. ໂອ້ ເດ້ ບັນຍາກາດ. ທັກທາຍສະບາຍດີພໍ່ແມ່ພີ່ນ້ອງ, ຕອນນີ້ກະກະກຽມເນາະ ຫຼັງຈາກຮູ້ຂ່າວວ່າຊິໄດ້ຍ້າຍອີກ ມາຢູ່ນີ້ປະມານສອງສາມທິດ ສາມສີ່ທິດ. ທີມງານເຮົາກະພາກັນເກັບເຄື່ອງເກັບຂອງແລ້ວບາດນີ້ ຊິໄດ້ຍ້າຍໄປບ່ອນໃໝ່ເນາະ, ຍ້າຍເຂົ້າໄປອອບຟິດແດ່ ໄປເຮັດວຽກແດ່. ໂອ້ ເອົາ ເບິ່ງ ຊິພາເບິ່ງບັນຍາກາດບາດນີ້. ທັກທາຍສະບາຍດີພໍ່ແມ່ພີ່ນ້ອງ.